ໂອ້ ຫຼາຍເດ້. ນີ້ ອັນນີ້ເປັນຄວາຍໃຫຍ່ພີ່ນ້ອງ ໃນນາມຊື່ວັດປ່າພູເຂົາຄວາຍ. ໂອ້ ໃຫຍ່ອີ່ຫຼີນີ້ ເປັນພະວັນຄານເນາະ ພະນອນ. ນີ້ພີ່ນ້ອງເບິ່ງ ຮອຍພະບາດຢູ່ໃນນີ້ເນາະ. ອ້າວ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລອນຄລິບເຊັ່ນເກົ່າເຊັ່ນເຄີຍ. ອ້າວ ໃນຄລິບນີ້ກະບ່າວລອນຢູ່ທີ່ບ້ານຂຸດສາມບາດພີ່ນ້ອງເອີຍ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ແຖວນີ້ກະເປັນບ້ານ ຫຍັບອອກມາຈາກຕົວເມືອງໜ້ອຍໜຶ່ງເນາະ. ກະມື້ນີ້ກະຈະໄປວັດປ່າພູເຂົາຄວາຍເນາະ. ນີ້ ມາແວ່ກິນເຂົ້າປຽກກ່ອນ. ເປັນຈັ່ງໃດ? ເອີ ນີ້ນະ ນັ່ງຊະເມື່ອຍກ່ອນເນາະ ກິນເຂົ້າກ່ອນ ພັກລົດຈັກກ່ອນ. ເອີ ເຕີມພະລັງກ່ອນ ເຕີມພະລັງກ່ອນ ພະລັງເບິດແລ້ວ. ຂີ່ລົດມາກະເຫຍົາຢູ່. ມາແວ່ກິນເຂົ້າປຽກກ່ອນເນາະ. ເສັ້ນທາງໄປນີ້ປະມານຈັກຫຼັກ ແຕ່ນີ້ໄປວັດ? ແຕ່ນີ້ຫວາ? ໄກດອກ ປະມານ 10 ປາຍຫຼັກ 10 ປາຍຫຼັກເນາະ. ບາງທີກະບໍ່ຮອດດອກ. ໄປທາງພຸ້ນເນາະ. ແມ່ນ ໄປທາງພຸ້ນ ເອີ ພະລັງເລີຍລະ. ໂອເຄ ໂອເຄ ແຕ່ຕອນນີ້ຂໍເຕີມພະລັງກ່ອນ. ຈົນຊິທ່ຽງແລ້ວເນາະ ຍັງບໍ່ໄດ້ກິນເຂົ້າເຊົ້າຢູ່. ແມ່ນ 9 ໂມງເຄິ່ງແລ້ວ. ອັນນີ້ເປັນຕະຫຼາດນະພີ່ນ້ອງນີ້ ຕະຫຼາດໃຫຍ່ເລີຍ ເຄື່ອງຂອງຄົບຊຸດເນາະ ມີປາ ມີຫຍັງກະມີ. ເອົ້າ ກິນເຂົ້າແລ້ວເດີນທາງກັນພີ່ນ້ອງ. ໂອເຄ ໂອເຄ ຕອນນີ້ເຮົາກະຮອດທາງແວ່ແລ້ວເນາະພີ່ນ້ອງນີ້. ນີ້ທາງເຂົ້າວັດປ່າພະບາດພູເຂົາຄວາຍ 5 ກິໂລ. ໂອ້ ເສັ້ນທາງເຂົ້ານີ້ເນາະ ເປັນທາງດິນແດງເນາະນີ້. ຍັງບໍ່ເຄີຍມາຈັກເທື່ອ. ມື້ນີ້ກະໝູ່ເພິ່ນຊິພາທ່ຽວເນາະນີ້ ເພິ່ນເຄີຍມາດຸເນາະ. ເສັ້ນທາງກະປະມານນີ້ແຫຼະ ທົ່ງນາ ວິວກະແປກໄປອີກແບບພີ່ນ້ອງເອີຍ. ບໍ່ເຄີຍມານີ້ ສະຖານທີ່ແປກຕາ ຖືວ່າຄັກໄດ໋. ໂອ້ຍ ບ່ອນເຮົາຊິໄປຂຶ້ນແຖວເທິງພູພຸ້ນແຫຼະພີ່ນ້ອງເອີຍ. ນີ້ແນມເຫັນແລ້ວ ໂອ້ ຢູ່ໄກໆພຸ້ນເນາະ. ໃນກ້ອງອາດຊິບໍ່ເຫັນຄັກ ມືຊູມຍາກພີ່ນ້ອງເອີຍ ຈັບໂທລະສັບຢ້ານຕົກຢູ່ນີ້ ເພາະວ່າທາງມັນຄ່ອນຂ້າງມີຂຸມຫຼາຍເຕີບ. ນີ້ ໂອ້ ນ້ຳໜ້າຈະຖ້ວມ ຍາມເວລາຝົນຕົກມາຫຼາຍແຖວນີ້. ເຂົາເຈົ້າປັບທາງໃໝ່ເດ້ນີ້ເນາະນີ້. ໂອ້ ເດີນທາງຍາກເນາະທີ່ນີ້. ເອີ ນີ້ ອັນນີ້ຮອດເຂດບ້ານແລ້ວນະພີ່ນ້ອງ. ແຕ່ວ່າບໍ່ຮູ້ວ່າບ້ານຫຍັງ ດຽວອ່ານກ່ອນ. ບ້ານບຸນນາຍາງ ເປັນແຂວງວຽງຈັນແລ້ວເນາະ ເຂດນີ້ພີ່ນ້ອງເອີຍ ຈະບໍ່ແມ່ນນະຄອນຫຼວງແລ້ວເນາະ. ໂອ້ ທາງໂຄ້ງ ນີ້ ອັນນີ້ຄືບັນຍາກາດໃຈກາງບ້ານ ບ້ານນາຍາງ. ອັນນີ້ເປັນເຂດບ້ານນາຍາງ. ໂອ້ ບັນຍາກາດຖືວ່າຄັກຂະໜາດ ໂອ້ ທາງໜ້າພຸ້ນ. ແຖວນີ້ໜ້າຈະເປັນໃນບ້ານເນາະນີ້ ເຂດໃນບ້ານແຖວນີ້. ທາງໜ້າມັນກໍຈະເປັນທາງເລີ່ມຂຶ້ນພູແລ້ວບາດນີ້. ໃກ້ເດ້ ໃກ້ເດ້. ໂອ້ ເຂົາເຈົ້າຂາຍເນາະ ແຄມທາງ. ເອີ ຂາຍຜັກຂາຍນັ້ນ ລາວຍູ້ລໍ້ມາຂາຍຜັກ ຂາຍບ່ອນປ່າຮົກຂະໜາດ ຍຸງຄືຊິຫຼາຍ. ນີ້ມາແຖວນີ້ເປັນຄອນກຣີດນີ້ພີ່ນ້ອງ ເຂົາເຈົ້າກຳລັງເຮັດທາງເນາະ. ເອີ ຄັກເວີຍ ມາແຖວນີ້ ບັນຍາກາດດີຂະໜາດ. ມື້ນີ້ກະບໍ່ມີແດດປານໃດພີ່ນ້ອງ, ຝົນຢາກຄຶ້ມເນາະ, ຄຶ້ມຝົນຢູ່. ບໍ່ຮູ້ວ່າມັນຊິຕົກລັດທາງຍາມໃດ. ນີ້ຮອດປະຕູໂຂງເຂົ້າວັດແລ້ວພີ່ນ້ອງ ບາດນີ້. ໂອ້ ນີ້ ອັນນີ້ເປັນປະຕູໂຂງໃຫຍ່ເນາະນີ້ ງາມອີ່ຫຼີ. ເຂົາເຈົ້າຍັງບໍ່ທັນໄດ້ທາສີເນາະ ໜ້າຈະປະໄວ້ແບບນີ້ເລີຍນີ້. ວັດປ່າພະບາດພູເຂົາຄວາຍ ວັດປ່າພະບາດພູເຂົາຄວາຍ. ໄປ ບາດນີ້ເລີ່ມເຂົ້າສູ່ວັດແລ້ວບາດນີ້. ຮອດວັດແລ້ວເນາະພີ່ນ້ອງນີ້. ໂອ້ ຮູບປັ້ນຊ້າງມີປີກ ຮົ່ມເຢັນສະຫງົບຂະໜາດເຂົ້າມານີ້. ໂອ້ ມີແຕ່ປ່າໄມ້ງາມຂະໜາດ. ໄດ້ຊື້ປີ້ບໍ່? ບໍ່. ແລ້ວເຮົາຊິໄປຢູ່ແຖວໃດ? ໂອ້ ມາຂາຍເຄື່ອງແລ້ວເນາະແມ່ຄ້າ. ໂອ້ ດຽວຈະພາພໍ່ແມ່ພີ່ນ້ອງເລາະເບິ່ງເລາະຊົມບັນຍາກາດແຖວນີ້ເນາະ. ນີ້ ເອົາ ຕອນນີ້ເຮົາກໍມາເລາະ ມາກຽມອັນນັ້ນເນາະ ແຕ່ງຂັນຫ້າໄປໄຫວ້ຮອຍພະບາດຢູ່ໃນສິມໃຫຍ່ເນາະ. ເບິ່ງອາຫານ ເບິ່ງ ບໍ່ແມ່ນອາຫານເນາະ ຮາກໄມ້ຮາກຢາ. ໂອ້ ຫຼາຍຢ່າງນະ. ນີ້ກໍຈະມີຮ້ານຂາຍເຄື່ອງເຂົາເຈົ້າເນາະ ຂາຍດອກໄມ້ ທູບທຽນ ຂັນຫ້າ. ງາມເນາະ ຂັນໝາກເບັງ. ບາລະມີນີ້ 50 ໃບໄດ້ຂັນຫ້າ ພໍຄືຄູ່. ບູຊາເອົານີ້ເນາະ. ປ່ຽນໃຊ້. ນ້ຳໄຫວ້ກໍມີເດີ ນ້ຳສາມສີ. ເດີ ເປັນນ້ຳໄປໄຫວ້ເນາະ. ດຽວມີແຕ່ໄດ້ເອົາແຕ່ນີ້ແຫຼະ. ເອີ ຂັນຫ້າ ຂັນຫ້າມີ 10 ອັນ. ອັນນີ້ເພິ່ນເອີ້ນໄປໄດ້ສິມບໍ່? ເອີ້ນໄປໄດ້ ເປັນຮອຍພະບາດ ຮອຍພະບາດເນາະ ສິມໃຫຍ່. ໃຫ້ເບິ່ງພີ່ນ້ອງ ເປັນຍອດຊາຟ້າເນາະ ໃຫຍ່ໆ ແບບນີ້ເລີຍ. ໄປເຂົ້າທາງນີ້ບໍ່? ງຽບເນາະ ຄົນບໍ່ຫຼາຍປານໃດເນາະ ຖືວ່າສະຫງົບສຸກຂະໜາດພີ່ນ້ອງເອີຍ. ຜູ້ໃດຢາກມາກາບໄຫວ້ກໍມາໄດ້ ຢູ່ທີ່ແຂວງວຽງຈັນເນາະ. ເມືອງຫຍັງເນາະນີ້? ບໍ່ແນ່ໃຈວ່າເມືອງຫຍັງ. ໂອ້ ເຂົ້າມາທາງໃນນີ້ພີ່ນ້ອງນີ້ ທາງເຂົ້າ. ມາແຕ່ທາງນະຄອນຫຼວງ. ຍັງບໍ່ເຄີຍ. ອັນນັ້ນເຮົາໄຕ່ທຽນ ເຮົາໄຕ່ຢູ່ເນາະ. ອ້າວ ເບິ່ງກໍໄດ້. ບໍ່ ອັນບູຊາກ່ອນ ເຈົ້າເຮັດອັນບູຊາໃຫ້. ແປັບໜຶ່ງເດີ. ໂອ້ ເບິ່ງລວດລາຍງາມຂະໜາດ ທອງທາງເທິງ. ເຮັດແບບນັ້ນບໍ? ກະຈະພາພໍ່ແມ່ພີ່ນ້ອງເລາະເບິ່ງເນາະ. ນີ້ ອັນນີ້ຈະມີພະພຸດທະຮູບຫຼາຍອົງເນາະ. ນີ້ ອັນໃສຫັ້ນ ພາມາເບິ່ງແດ່ ໂອ້ ເບິ່ງບ່ອນໃດ ຮອຍພະບາດນະ ຢູ່ໃນແກ້ວນີ້ບໍ? ຂໍອະນຸຍາດເດີພີ່ນ້ອງ. ນີ້ພີ່ນ້ອງເບິ່ງ ຮອຍພະບາດຢູ່ໃນນີ້ເນາະ. ທາງໃນກໍຈະມີ ເຂົາເຈົ້າປ້ອນເງິນລົງໜ້ອຍເນາະພີ່ນ້ອງ ເງິນເຕັມເລີຍຢູ່ໃນນີ້ເນາະ. ນີ້ ເປັນຫຼຸບລົງເນາະ ນີ້ເປັນຕ່ຳລົງໄປນີ້. ຮອຍພະບາດໃຫຍ່. ບ່ອນເຮົາປ້ອນເງິນນີ້ຊິປ້ອນຢູ່ໃສ? ອັນນີ້ໜ້າຈະບ່ອນບໍ່ໄດ້ເດ້ ມີຢູ່. ມີບໍ່? ເຂົາເຈົ້າກໍເຮັດເປັນພະທາດແກ້ວເນາະ ຂຶ້ນມາ. ໄປຫາບ່ອນປ້ອນເງິນກັນ. ໄດ້. ມີບໍ່? ປ້ອນບໍ່ໄດ້ ປ້ອນບໍ່ໄດ້. ປ້ອນບໍ່ໄດ້ເນາະ. ແມ່ນ ເຂົາເຈົ້າຂຽນໄປໄດ້ນະ. ມີແຕ່ວ່າອາໄສຍາມເພິ່ນມີບຸນມີຫຍັງ ເພິ່ນໄຂ. ເນາະ ຮອດຍາມໄຂຈັ່ງໄດ້ປ້ອນ. ໄປເລາະມາເບິ່ງທາງນີ້ກ່ອນເນາະ. ທາງນີ້ກໍຈະເປັນບ່ອນນັ່ງມາກາບໄຫວ້ຂໍພອນນຳພະບາດເພິ່ນເນາະນີ້. ມາເລາະເບິ່ງທາງນີ້ກັນເນາະພີ່ນ້ອງນີ້. ທາງນີ້ຈະເປັນບ່ອນສ່ຽງຊີ ແລ້ວກະລູບຄ້ອງເນາະ ຕີຄ້ອງ. ນີ້ ປະມານນີ້ເນາະພີ່ນ້ອງນີ້. ເປັນສິມໃຫຍ່ພີ່ນ້ອງເອີຍ ກວ້າງ. ພາບໂດຍລວມເນາະ ທາງເທິງກໍເປັນລວດລາຍງາມອີ່ຫຼີ. ດຽວມາເລາະເບິ່ງທາງນອກກັນເນາະພີ່ນ້ອງ ບັດນີ້. ນີ້ ທາງນອກກໍຈະເປັນປູກະໂລສະອາດຢ່າງດີເນາະ ງາມ. ນີ້ ອັນນີ້ປີທີ່ເພິ່ນສ້າງຂຶ້ນມາເນາະ ປີ ພ.ສ. 2551. ນີ້ ອັນນີ້ຈະເປັນທາງຄົວກິນເນາະ ບ່ອນເຮືອນຄົວ ແລ້ວກໍມີອາຮາມ. ຮົ່ມເຢັນຮະພີ່ນ້ອງເອີຍ ແຖວນີ້. ດຽວໄປເລາະເບິ່ງທາງນອກກັນເນາະ ໄປເບິ່ງຮູບປັ້ນ ຫຼືວ່າໄປເບິ່ງຕົ້ນໄມ້ທາງພຸ້ນເນາະ ເພາະວ່າຮົ່ມເຢັນຫຼາຍນະແຖວນີ້. ເອົາ ພາພໍ່ແມ່ພີ່ນ້ອງຍ່າງເລາະເບິ່ງບັນຍາກາດທຳມະຊາດໃນວັດເນາະ ບາດນີ້. ນີ້ ເປັນປ່າດົງເລີຍພີ່ນ້ອງ ຕົ້ນໄມ້ກໍມີແຕ່ລຳງາມໆເນາະນີ້. ສະຫງົບອີ່ຫຼີມາແຖວນີ້ ເປັນພູເນາະ ສົມຊື່ເລີຍພີ່ນ້ອງ ວັດປ່າພູເຂົາຄວາຍ. ແລ້ວກໍມີ ໂອ້ ຮູບປັ້ນພະທຸດົງເນາະ ນີ້ ແລ້ວກໍມີຮູບປັ້ນອັນພະພຸດທະເຈົ້າປະສູດເນາະພີ່ນ້ອງນີ້. ເປັນຮູບປັ້ນເພິ່ນ ເປັນເລື່ອງເລົ່າເນາະ. ທຸກຄົນກໍອາດຈະເຄີຍຮູ້ເນາະວ່າ ເຈົ້າຊາຍສິດທັດຖະນະເກີດອອກມາແລ້ວຍ່າງໄດ້ເລີຍເນາະ ຍ່າງໄປໄດ້ເຈັດກ້າວ. ອັນນີ້ກໍເປັນຮູບປັ້ນທາງແມ່ເຈົ້າຊາຍສິດທັດຖະເນາະນີ້. ເອົາ ໄປເລາະໄປຕໍ່. ໄມ້ດູ່ຫຼາຍບໍ່? ໄມ້ຫຍັງເນາະນີ້ ແມ່ນບໍ່? ຫຼືວ່າໄມ້ຂະຍູງບໍ່? ໄມ້ດູ່. ເຢັນຄັກ. ທາງນີ້ກໍຄັກເນາະ. ແຕ່ເຮົາຊິໄປທາງໃດກ່ອນ? ໄປທາງນີ້ບໍ່? ເອົາ ໄປເທິງກ່ອນ. ທາງນີ້ກໍງາມ. ຂາກັບກ່ອນ. ເອົາ ຍ່າງມາທາງນີ້ຕໍ່. ນີ້ ທາງເທິງນີ້ເປັນອັນນັ້ນເນາະ. ມີບ່ອນພະ ເປັນສິມ. ຕົ້ນໄມ້ເຕັມເລີຍແຖວນີ້. ໂອ້ ກວ້າງອີ່ຫຼີເນາະ. ນີ້ ນີ້ ຂຶ້ນມາກໍຈະເປັນກຸຕິ ນີ້ ກຸຕິຄູບາ ແລ້ວກໍມີບ່ອນເຂົາເຈົ້າປັ້ນພະເນາະນີ້. ໂອ້ ມາເບິ່ງນຳກັນພີ່ນ້ອງ ພະຫຼາຍນະ. ຂຶ້ນເທິງນີ້ກໍໄດ້ລະວະ ຂຶ້ນເທິງກ່ອນເນາະ. ຂຶ້ນມາເບິ່ງພະຢູ່ເທິງກ່ອນ. ນີ້ ໂອ້ ມັນຢາກຮອດ 100 ອົງບໍ່? ບໍ່ຮອດເນາະ. ໂອ້ ຫຼາຍເດ້. ນີ້ ແລ້ວກໍມີພະໃຫຍ່ທີ່ສຸດໃນວັດເລີຍເນາະນີ້ ພະວັນຄານ. ພະນ້ອຍກໍຫຼາຍພີ່ນ້ອງ. ໂອ້ ໜ້າຈະຮອດ 100 ນີ້. ຮອດບໍ່? ດຽວມາເບິ່ງພະໃຫຍ່ນຳກັນພີ່ນ້ອງທາງນີ້. ມີຄວາຍໃຫຍ່ເດ້. ໂອ້ ຄວາຍໃຫຍ່. ອັນນີ້ມີຊື່ນາມວ່າພໍ່ຄວາຍຕົວນີ້ແຫຼະ. ອັນນີ້ເປັນຄວາຍໃຫຍ່ພີ່ນ້ອງ ໃນນາມຊື່ວັດປ່າພູເຂົາຄວາຍນີ້ ປະມານ 2 ແມັດປາຍພຸ້ນແຫຼະເນາະ 2 ແມັດພຸ້ນແຫຼະສູງນີ້. ໂອ້ ໂອ້ ຄວາຍໃຫຍ່ ຫາກະເຄີຍເຫັນອັນນີ້ພີ່ນ້ອງນີ້. ອັນນີ້ກະເປັນສັດທາຜູ້ສ້າງເນາະອັນນີ້ ແລະທາງລຸ່ມນີ້ກະມີງູ. ນີ້ພີ່ນ້ອງມາເບິ່ງອັນນີ້ກ່ອນ ເບິ່ງຮູບປັ້ນພະໃຫຍ່ ໃຫຍ່ທີ່ສຸດໃນວັດນີ້ເນາະ ຫຼືວ່າໃນເຂດນີ້ກະວ່າໄດ້ພີ່ນ້ອງເອີຍ. ເຂດແຂວງວຽງຈັນນີ້ໜ້າຈະພະອົງນີ້ໃຫຍ່ກວ່າໝູ່. ເພິ່ນກຳລັງສ້າງຢູ່ເນາະ ຍັງບໍ່ແລ້ວ. ສຳລັບສິມບໍ ເຂົາເຈົ້າເອີ້ນ ໜ້າຈະເອີ້ນວ່າສິມແຫຼະເນາະນີ້ ຍັງບໍ່ແລ້ວ. ສ່ວນພະພຸດທະຮູບນີ້ແລ້ວແລ້ວເນາະ ອົງໃຫຍ່ນີ້ ອົງນ້ອຍນີ້ກະບາງອົງກະຍັງບໍ່ແລ້ວຢູ່. ໂອ້ ໃຫຍ່ອີ່ຫຼີນີ້ ເປັນພະວັນຄານເນາະ ພະນອນ ນອນຄ້ຳຫົວເນາະ ກະຄືເປັນພະພຸດທະຮູບ ກະພະພຸດທະເຈົ້າເພິ່ນປະລິນິບພານ ກະເພິ່ນຢູ່ໃນທ່ານີ້ເນາະ. ນີ້ ຖືວ່າຄວາມສູງນີ້ປະມານຮອດບໍ່ 5 ແມັດເນາະ. ໂອ້ ຮອດບໍ່? 7-8 ແມັດ. ໄປພື້ນໄປ 7-8 ແມັດ. ນີ້ ທາງນີ້ກະພະອົງນ້ອຍກະຫຼາຍຢູ່. ອ້ອມລົງທາງນີ້ເລີຍ. ນີ້ ອັນນີ້ຈະເປັນຮູບປັ້ນງູເນາະນີ້ພີ່ນ້ອງນີ້ ທຳມະຊາດຂຽວງາມຂະໜາດ. ອັນນີ້ຈະເປັນງູສອງໂຕເນາະ ງູໃຫຍ່ ລົງໄປຂັ້ນໄດນີ້ ງູເຫົ່າເນາະນີ້. ນີ້ ງູເຫົ່າແຜ່ແມ່ເບ້ຍຢູ່ ສອງໂຕໃຫຍ່ໆເລີຍ. ດຽວມາເບິ່ງໃຫ້ເນາະ. ປອບ ໂອ້ ພະຍາງູ ລົງມາຈາກຂັ້ນໄດ. ເອົາໄປເລາະຕໍ່ເນາະບາດນີ້. ນີ້ເບິ່ງປ່າໄມ້ຂຽວນີ້. ອັນນີ້ແມ່ນໄມ້ຂະຍູງບໍ່ຈັກ ລຳໃຫຍ່ນະ. ແຕ່ອັນນີ້ຈະເປັນໄມ້ດູ່. ນີ້ ຄ້າຍໆກັບວັດປ່າພູຜາຈັນພີ່ນ້ອງເອີຍ ແຕ່ວ່າວັດນີ້ຈະກວ້າງກວ່າ. ນີ້ ນີ້ເບິ່ງອັນນີ້ທາງຍ່າງເນາະ ເປັນທຳມະຊາດອີ່ຫຼີແຖວນີ້ ງາມ. ຕົ້ນດອກແຄນ ກົກແຄນ. ໂອ້ ພີ່ນ້ອງ ນີ້ຍ່າງມາທາງນີ້ຍັງພໍ້ພະໃຫຍ່ອີກອົງໜຶ່ງເນາະ. ຄິດວ່າມີອົງດຽວ ມີສອງອົງພີ່ນ້ອງນີ້ ມາພໍ້ອີກແລ້ວເນາະ. ບໍ່ເຄີຍມາຈັກເທື່ອ ກໍເລີຍບໍ່ຮູ້ວ່າມີອີກອົງໜຶ່ງຢູ່ນີ້. ອັນນີ້ເປັນບ່ອນນັ່ງສະມາທິນີ້. ນີ້ ອັນນີ້ເປັນລານນັ່ງສະມາທິເນາະນີ້. ນີ້ ຕ້ອງທົດສອບກັບຄວາມອົດທົນເນາະ ເພາະວ່າຍຸງຫຼາຍ. ຖ້າມານັ່ງສະມາທິກໍຕ້ອງມີຄວາມອົດທົນໃນການຍຸງກິນເນາະ. ນີ້ພະໃຫຍ່ ນີ້ກໍພະໃຫຍ່ເນາະນີ້ເນາະ ເປັນພະນັ່ງນີ້ນະ. ໂອ້ໂຕ ໃຫຍ່ອີ່ຫຼີ ແນມມາແຕ່ໄກ. ນີ້ພີ່ນ້ອງ ກໍຈະເປັນທາງຍ່າງຂຶ້ນໄປເນາະ ສຳລັບໃຫ້ພໍ່ແມ່ພີ່ນ້ອງໄດ້ຂຶ້ນໄປບູຊາຂໍພອນເນາະ. ຢູ່ເທິງພຸ້ນກໍມີພະອີກໄດ໋ພີ່ນ້ອງ ພະອົງນ້ອຍເນາະ ຫຼາຍໆອົງເລີຍ. ນີ້ສັງເກດເຫັນເນາະ ເຫັນຫຼັງເພິ່ນເນາະນີ້ ແຕ່ວ່າບໍ່ໄດ້ຂຶ້ນໄປເນາະ ຖ່າຍຢູ່ລຸ່ມເອົາ. ນີ້ ໂອ້ ງາມຂະໜາດແທ້ນີ້ເນາະ. ແລ້ວກໍມາທາງນີ້ກໍຈະເປັນກຸຕິຄູບາເພິ່ນພັກເນາະຢູ່ນີ້. ອ້າວ ພີ່ນ້ອງ ສຳລັບຄລິບພາຊົມວັດປ່າພູເຂົາຄວາຍກໍຈະປະມານນີ້ແຫຼະພີ່ນ້ອງເອີຍ. ບັນຍາກາດຮົ່ມເຢັນແຮງເນາະ ແຕ່ວ່າຕ້ອງມີຄວາມອົດທົນໜ້ອຍໜຶ່ງເນາະ. ຜູ້ໃດທີ່ນຸ່ງເສື້ອແຂນສັ້ນ ໂສ້ງຂາສັ້ນມາກະຍຸງຫຼາຍພີ່ນ້ອງເອີຍ. ນີ້ ເບິ່ງແຖວນີ້ເນາະ ໂທລະສັບກໍຢາກຮ້ອນພຸ້ນລະເນາະ. ທຳມະຊາດນີ້ຖືວ່າປົກຄຸມໄປດ້ວຍສີຂຽວເລີຍແຫຼະນີ້. ມີແຕ່ປ່າໄມ້ເນາະ. ເອົາ ສຳລັບຄລິບນີ້ກໍຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ຖ້າມັກກໍຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງເນາະ ເພື່ອບໍ່ພາດຄລິບໃໝ່ໆຈາກບ່າວລອນ. ເອົາ ສຳລັບມື້ນີ້ກໍຂອບໃຈສ່ຽວໂອເນາະ ທີ່ພາເລາະທ່ຽວເລາະຊົມວັດປ່າພູເຂົາຄວາຍ. ໂອເຄ ເອົາ ເນາະ ພົບພໍ້ກັນໃໝ່ໃນຄລິບໜ້າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ ບາຍບາຍ ສະບາຍດີ.